ສະບາຍດີ, ນີ້ກໍເປັນບັນຍາກາດໃນງານຮັບໃບປະກາດຂອງວິທະຍາໄລປາກປາສັກ, ເຊິ່ງໃນງານທາງທີມງານຊັບທະວີຂອງພວກເຮົາກໍໄດ້ມີໂອກາດມາຮ່ວມງານເຊັ່ນດຽວກັນ. ບັນຍາກາດເຕັມໄປດ້ວຍຮອຍຍິ້ມ ແລະ ຄວາມພາກພູມໃຈຂອງນ້ອງໆບັນດິດໃໝ່ ທີ່ໃນທີ່ສຸດກໍໄດ້ຈົບການສຶກສາ. ພໍ່ແມ່ຜູ້ປົກຄອງ ແລະ ຄູອາຈານທີ່ມາຮ່ວມສະແດງຄວາມຍິນດີກັບຄວາມສຳເລັດອີກບາດກ້າວໜຶ່ງຂອງນ້ອງໆ, ເຊິ່ງພາຍໃນງານກໍມີພະນັກງານຈາກຫຼາກຫຼາຍພາກສ່ວນມາຮ່ວມຍິນດີ. ຄູອາຈານ ແລະ ນ້ອງນັກສຶກສາທຸກສາຂາ ເຊັ່ນ ສາຂາການຕະຫຼາດ, ສາຂາການຄ້າສາກົນ, ສາຂາຄອມພິວເຕີທຸລະກິດ, ສາຂາບໍລິຫານໂຮງແຮມ ແລະ ສາຂາອື່ນໆ. ສ່ວນທີມງານຊັບທະວີຂອງພວກເຮົາ ນອກຈາກມາຮ່ວມສະແດງຄວາມຍິນດີນຳແລ້ວ, ກໍມີບົວຊົວມາມອບໃຫ້ແກ່ນ້ອງໆທີ່ສົນໃຈຢາກເຮັດວຽກ ແລະ ພໍ່ແມ່ຜູ້ປົກຄອງຢາກໄດ້ທຶນໃຫ້ລູກໃຫ້ຫຼານໄດ້ຮຽນຕໍ່ຊັ້ນປະລິນຍາຕີ. ສຸດທ້າຍ, ທີມງານຊັບທະວີຂໍສະແດງຄວາມຍິນດີກັບນ້ອງໆບັນດິດໃໝ່ໝົດທຸກຄົນ, ຂໍໃຫ້ປະສົບຜົນສຳເລັດ, ມີໜ້າທີ່ການງານທີ່ດີ ສົມດັ່ງປາດຖະໜາ.